ສະຫວັດດີຄັບ ສະບາຍດີ ສະຫວັດດີ FC ຈາກປະເທດໄທ ແລ້ວກໍສະຫວັດດີ FC ຈາກປະເທດລາວນະຄັບ. ວັນນີ້ກໍມາພົບພໍ້ກັບບ່າວກີຕາຄົນເກົ່າຄົນເດີມຄັບທ່ານຜູ້ຊົມນະ. ວັນນີ້ບ່າວກີຕາກໍມີປະເດັນນະຄັບ ເລື່ອງສາວລາວຢາກໄດ້ຜົວຄົນໄທ ຢາກໄດ້ແຟນເປັນຄົນໄທນະຄັບ. ເພາະສາເຫດອະໄລ ເຖິງທຳໃຫ້ສາວລາວນີ້ພາກັນນະຄັບ ຢາກໄດ້ແຟນເປັນຄົນໄທນະຄັບ? ມີສາເຫດຕົ້ນປາຍສາເຫດນະທ່ານຜູ້ຊົມ. ໜຶ່ງກໍຄືຄວາມທຸກຍາກເນາະທ່ານຜູ້ຊົມ ຍາກຈົນເນາະ. ສອງມາກໍຄືສິດທິນະຄັບ ໃນປະເທດລາວມັນບໍ່ຄືປະເທດໄທເດ້ເນາະ, ປະຊາທິປະໄຕກັບຄອມມິວນິດມັນບໍ່ຄືກັນເນາະທ່ານຜູ້ຊົມນະ. ໃນທາງກົດໝາຍຂອງປະເທດໄທກັບປະເທດລາວມັນກໍບໍ່ຄືກັນ ໃນດ້ານແຮງງານ ຫຼືວ່າເງິນທອງເນາະ, ຄ່າແຮງຕ່າງໆເນາະ. ປະເທດໄທ 350 ເນາະ, ຄ່າແຮງຂັ້ນຕ່ຳ 300 ແຕ່ປະເທດລາວເນາະ ຄ່າແຮງຍັງຢູ່ 200 ຍັງຢູ່ 150 ບາດນະຄັບເນາະ. ບາງຄົນເນາະ ໝູ່ບ້ານທີ່ວ່າຫ່າງໄກຢູ່ໃນແຖວຊົນນະບົດ ກໍຄືຊິບໍ່ມີງານເຮັດເນາະທ່ານຜູ້ຊົມ. ກໍຄືຫຼາຍໆຄລິບທີ່ ຫຼາຍໆຊ່ອງທີ່ເອົາລົງເນາະ ປະຊາຊົນຄົນລາວທີ່ໄດ້ເຫັນບ້ານເຮືອນຂອງເຂົາເນາະ ກໍຄືວ່າທຸກຍາກຈົນເນາະ, ແມ້ແຕ່ເຮືອນຊິຢູ່ກໍຍັງບໍ່ມີພີ່ນ້ອງ, ແມ້ແຕ່ເສື້ອຜ້າໂຕດຽວກໍຍັງບໍ່ມີໃສ່ ເຂົ້າຊິກິນ ເຂົ້າຊິກອກໝໍ້ກໍຍັງບໍ່ມີເນາະ. ນີ້ລະຄືເຫດຜົນທີ່ວ່າສາວລາວນະຄັບ ຢາກອອກຈາກຄວາມທຸກຍາກ ຢາກອອກຈາກຄວາມຈົນຈາກປະເທດລາວຂອງເຮົາເນາະ. ມັນກໍມີຢູ່ເນາະ ຢ່າງມະນຸດທຳບອກວ່າ ປະເທດລາວເຮົານີ້ຈະເລີນເນາະ ມີທຸກຢ່າງ ມີແຕ່ໃນຕົວເມືອງເນາະ, ຢ່າງເຂດນອກ ຢ່າງຊົນນະບົດນີ້ ຖະໜົນດີໆ ໄຟຟ້າກໍຍັງໄປບໍ່ຮອດເນາະ. ເຮືອນ ຖະໜົນຫົນທາງນີ້ກະໜ້າຊິພໍຮູ້ແລ້ວ ເພາະວ່າໜຶ່ງໃນແຮງງານທີ່ມາທຳງານຢູ່ໃນປະເທດໄທນີ້ ຮ້ອຍທັງຮ້ອຍເນາະ ບ້ານເຮືອນຂອງແຮງງານເນີ້ຍ ກໍຄືທຸກຍາກເນາະ ກໍຄືຍາກຈົນ ຈຶ່ງໄດ້ມາທຳງານຢູ່ໃນປະເທດໄທ. ຖ້າວ່າປະເທດລາວຈະເລີນນີ້ ຄົນລາວບໍ່ມາດອກທຳງານຢູ່ປະເທດໄທ ບ່າວກີຕາບອກເລີຍເນາະ. ອັນນີ້ກໍຄືມາເວົ້າເລື່ອງສະຖານະການ ຫຼືວ່າສາເຫດທີ່ສາວລາວຢາກໄດ້ຜົວເປັນຄົນໄທ ຢາກໄດ້ແຟນເປັນຄົນໄທ ບໍ່ວ່າຊິເປັນໜຸ່ມລາວ ບໍ່ວ່າຊິເປັນສາວລາວເນາະ ຄົນລາວທັງຫຼາຍ. ໜຶ່ງກໍເລື່ອງຄວາມຮັກເນາະ ຄວາມລັກ ທີ່ມີຄວາມລັກຕໍ່ກັນເນາະ. ສ່ວນມາກກໍຄືຜູ້ເຖົ້າ ອາຍຸ 50-60 ປີ ຜູ້ບ່າວເຖົ້າເນາະ ຜູ້ບ່າວໄທ ໜຸ່ມໄທ ກໍຄືໄປມັກສາວລາວຈັ່ງຊີ້ເນາະ. ກ່ອນອື່ນກະຂໍເຕືອນເນາະ ຖ້າວ່າຊິໄປຈີບສາວລາວ ຊິໄປຫາເມຍເປັນຄົນລາວ ກະລະມັດລະວັງເນາະ. ມິດສາຊີບທຸກມື້ນີ້ມັນຫຼາຍ ບໍ່ແມ່ນວ່າເຫັນສາວລາວສວຍງາມຈັ່ງຊັ້ນຈັ່ງຊີ້ກະຊິຢາກໄດ້ເນາະ. ເຮົາຕ້ອງເບິ່ງໂປຣໄຟລ໌ ເບິ່ງພຶດຕິກຳເນາະ ວ່າມີເຂົ້າຂ່າຍຫຼອກລວງບໍ່ ຫຼອກເອົາເງິນບໍ່ ຈັ່ງຊັ້ນຈັ່ງຊີ້ເນາະ. ຢ່າຟ້າວມັກຫຼາຍເນາະ. ອັນຝາກເຖິງຜູ້ເຖົ້າທາງຝັ່ງໄທເນາະ ຖ້າວ່າບໍ່ຢາກໂດນຫຼອກເງິນ ແຕ່ກະ ມັນກະເປັນບາງຄົນເນາະທ່ານຜູ້ຊົມ ທີ່ເຫັນຜ່ານໆມາ ທີ່ສາວລາວຫຼອກໜຸ່ມລາວ ໂອ້ ຫຼອກໜຸ່ມໄທ ແຕ່ວ່າສາວລາວຢາກໄດ້ແຟນເປັນຄົນໄທ ຢາກໄດ້ຜົວເປັນຄົນໄທ ເພາະຫຍັງ? ເພາະວ່າປະເທດລາວເຮົາມັນຈົນທ່ານຜູ້ຊົມ. ປະເທດລາວເນີ້ຍ ມັນຫາເງິນຍາກເນາະ ໄປມາລຳບາກ ບໍ່ວ່າຊິເປັນເຂົ້າຂອງກະແພງເນາະ ຢ່າງໂດນັລ ທຣຳເນີ້ຍນະ ພໍ່ໃຫຍ່ທຣຳເນີ້ຍເນາະ ເພິ່ນຂຶ້ນພາສີພຸ້ນໃດ໋ເນາະທ່ານຜູ້ຊົມເນາະ. ຕອນນີ້ລາວກະອວບໄປພໍລາວເນາະ ຂະເໝນກໍພໍຂະເໝນເນາະ ຍິ່ງເຂົ້າຂອງຍິ່ງແພງອີກ ຂຶ້ນພາສີອີກເນາະ. ງານນີ້ກະຊິຍາກແດ່ ສາວລາວເພິ່ນກະເນາະ ກະຫາທາງອອກເດ້ເນາະ ຍ້ອນຄວາມມັກ ເພິ່ນກະມັກຈິງໆ ບ່າວໄທເນາະ ເພິ່ນຈັ່ງໃຫ້ຕິດຕໍ່ໃຫ້ເນາະ ເພາະວ່າສິດທິປະເທດໄທເນາະ ອີ່ຫຍັງຕ່າງໆ ກະດີກວ່າປະເທດລາວຫຼາຍເນາະ. ບໍ່ວ່າຊິເປັນ ຖ້າໄດ້ແຟນຄົນໄທກະ ໜຶ່ງໃນນັ້ນກະຄືມາເຮັດງານເຮັດວຽກຢູ່ປະເທດໄທເນາະ ຢ່າງໜ້ອຍກໍໄດ້ຄ່າແຮງວັນລະ 300 ແລ້ວເນາະທ່ານຜູ້ຊົມ. ມັນກໍຍັງດີກວ່າປະເທດລາວ ກໍຍັງດີກວ່າບ້ານເຮົາເນາະ ທີ່ວ່າດຳໄຮ່ດຳນາແລ້ວກໍບໍ່ມີຫຍັງເຮັດເນາະ ກໍໄດ້ພາກັນນັ່ງນອນຢູ່. ບາງຄົນກໍປູກຜັກປູກໝີ່ໄປເນາະ. ຖ້າວ່າຊິສົ່ງເປັນອາຊີບຈິງໆ ມັນກໍສົ່ງບໍ່ໄດ້ເນາະທ່ານຜູ້ຊົມ ເພາະວ່າຜັກທຸກຢ່າງກໍນຳເຂົ້າມາຈາກຈີນ ຈາກປະເທດໄທແດ່ ມັນກະ ຖ້າວ່າປະຊາຊົນນີ້ ມັນກະບໍ່ມີທຶນເດ້ເນາະ ຖ້າຜູ້ທຸກຍາກເນາະ ຊ້ຳບໍ່ໜຳບໍ່ມີທີ່ດິນເນາະ ບໍ່ມີທຶນທີ່ມາປູກຜັກ ຄືຄົນທີ່ວ່າມີອາຊີບ ມີພໍຢູ່ພໍກິນ ມັນກະເປັນໄປບໍ່ໄດ້ ຈຳເປັນຕ້ອງໜີມາທຳງານຢູ່ປະເທດໄທ ຫາແຟນເປັນຄົນໄທ. ນີ້ລະຄັບເຫດຜົນ ເພາະວ່າຄວາມທຸກຍາກເນາະ ເພາະວ່າເສດຖະກິດຂອງປະເທດລາວມັນກະ ຖ້າຊິວ່າດີມັນກະບໍ່ດີເດ້ທ່ານຜູ້ຊົມເນາະ. ຖ້າວ່າດີຈິງເນຍ ປະຊາຊົນຄົນລາວນີ້ຄືຊິບໍ່ມາທຳງານຢູ່ປະເທດໄທນະ ບ່າວກີຕາບອກເລີຍວ່າ ຮ້ອຍທັງຮ້ອຍນະ ຄົນ 4-5 ແສນຄົນມາທຳງານຢູ່ໃນປະເທດໄທເນາະ ມະນຸດທຳບອກວ່າຈະເລີນພັດທະນາ ຈະເລີນແຕ່ຢູ່ໃນປາກ ຈະເລີນແຕ່ຢູ່ໃນຄວາມຄິດຂອງຕົວເອງເນາະ ແຕ່ວ່າຕົວເອງບໍ່ໄດ້ອອກໄປເບິ່ງໂລກພາຍນອກອີ່ຫຍັງເນາະ ຢູ່ແຕ່ໃນວຽງຈັນ ຢູ່ແຕ່ໃນຕົວເມືອງຕ່າງໆ ແບບວ່າທີ່ມັນມີຖະໜົນຫົນທາງດີແລ້ວ ເພາະວ່າຕົວເອງບໍ່ໄດ້ອອກໄປເບິ່ງແຖວຊົນນະບົດເດ້ເນາະ ແຖວແຂວງຕ່າງໆ ແຖວໝູ່ບ້ານຕ່າງໆເນາະ. ຖ້າວ່າມັນຈະເລີນຈິງ ເຮົາຕ້ອງສັງເກດເບິ່ງວ່າບ້ານເຮືອນປະຊາຊົນເນາະ ມັນຊິມີການປ່ຽນແປງຂຶ້ນມາ ຖະໜົນຫົນທາງມັນຈະມີການປ່ຽນແປງຂຶ້ນມາເນາະ. ສັງເກດເບິ່ງເດີ ສັງເກດເບິ່ງພວກທີ່ແຮງງານທີ່ໄປທຳງານຢູ່ປະເທດໄທເນາະ ສັງເກດເບິ່ງ ເຂົາຊິມີເຮືອນງາມໆເນາະ ມີລົດຂີ່ ມີລົດຂັບເນາະ. ແລ້ວນີ້ແຫຼະຄືເຫດຜົນທີ່ວ່າຄົນລາວສ່ວນຫຼາຍເນາະ ທີ່ວ່າລັກປະເທດໄທນະຄັບ ອວຍປະເທດໄທເນາະ ຊົມປະເທດໄທ ຊົມຄົນໄທເນາະ ທີ່ວ່າເພິ່ນມີນ້ຳໃຈຕໍ່ຄົນລາວ ທີ່ຄົນລາວມາທຳງານຢູ່ໃນປະເທດໄທ ທີ່ວ່າໃຫ້ທີ່ຢູ່ອາໄສ ໃຫ້ທີ່ທຳງານເນາະ ໃຫ້ມີເງິນເກັບ ເງິນສ້າງບ້ານ ຊື້ທີ່ດິນເນາະ ມີບ້ານຫຼັງງາມໆໃຫ້ເພິ່ນ ໃຫ້ຢູ່ໃຫ້ເຊົາ ກໍເພາະວ່າປະເທດໄທ. ແຕ່ວ່າຖ້າວ່າອວຍແຮງກໍວ່າ ເວົ້າອວຍແຮງເນາະຄັບ ອວຍໄທແຮງ ເພິ່ນກະວ່າຄົນລາວ ແຮງງານລາວນີ້ມາທຳງານຢູ່ປະເທດໄທນີ້ເປັນຄົນຂາຍຊາດເນາະ ແມ້ແຕ່ພູດໄທກໍຍັງວ່າຂາຍຊາດແລ້ວ. ມັນກະ ມັນບໍ່ແມ່ນໃດ໋ ຄວາມຄິດຂອງມະນຸດທຳທີ່ລາວ ມັນກະເປັນຄວາມຄິດທີ່ມີອະຄະຕິ ຫຼືວ່າແຊະໄທຫຼາຍເນາະທ່ານຜູ້ຊົມ. ຖ້າວ່າເພິ່ນບໍ່ມັກ ເພິ່ນກໍບໍ່ມັກຈິງໆ ປະເທດໄທ. ຊັ້ນວ່າເພິ່ນຊິວ່າເນາະ ພາກອີສານຂອງປະເທດໄທເນຍ ເພິ່ນກໍຢາກຍຶດມາເປັນຂອງຕົນເອງເນາະ ຢາກຍຶດມາຄອບຄອງເອງ. ບໍ່ດອກເນາະ ຖ້າຍຶດພາກອີສານມາ ມັນຄືຊິເປັນແບບວ່າ ເອົາເຂົ້າມາກັດກ້ອນເກືອກິນກັບຄົນລາວເນາະ. ຄົນອີສານເຂົາຄືຊິບໍ່ຢາກຍອມດອກເນາະ ຄົນອີສານເຂົາບໍ່ມາດອກ ເພາະວ່າຢູ່ປະເທດໄທ ເກີດເປັນຄົນໄທລະດີແລ້ວ. ເກືອບ 10 ຊາດ 20 ຊາດກໍຢາກເປັນຄົນໄທນະຄັບ. ເພາະວ່າຫຍັງ? ສິດທິໃນການນີ້ ມີເບ້ຍຜູ້ສູງອາຍຸ ມີເງິນບຳນານເນາະ ມີອະໄລຫຼາຍໆຢ່າງນະ ເງິນຊາວນາ ກະເສດຕະກອນພວກນີ້ເນາະ ສົ່ງເສີມລູກຫຼານນະ ໃຫ້ມີຢູ່ມີກິນ ພັດທະນາໝູ່ບ້ານຈັ່ງຊີ້ເນາະ. ບໍ່ວ່າຊິເປັນທາງອຳເພີ ຕຳບົນ ຈັງຫວັດ ອັນຫຍັງກໍລົງມາອົບຮົມນະຄັບ ໃຫ້ຄວາມຮູ້ກັບປະຊາຊົນເນາະ ວ່າຈັ່ງໃດ ເຮັດຈັ່ງໃດ ມີທຶນໃຫ້ ວ່າປະເທດຕົວເອງນີ້ ປະຊາຊົນຕົວເອງນີ້ຊິຢູ່ລອດເນາະ ດຳລົງຊີບຢູ່ລອດ. ແຕ່ວ່າຕ່າງກັບປະເທດລາວເດ້ ປະເທດລາວມີຫຍັງ? ເດັກນ້ອຍອາຍຸ 12 13 ປີພຸ້ນ ພາກັນເຕັ້ນ ກິນເຫຼົ້າກິນເບຍເນາະ ເອົາຜົວເອົາເມຍໝົດແລ້ວເນາະ ອາຍຸ 12 13 ປີ. ແຕ່ປະເທດໄທບໍ່ໄດ້ເດ້ເນາະ ຖ້າເກີນ 18 ລົງມານີ້ ຍັງບໍ່ພົ້ນນິຕິພາວະເດ້ທ່ານຜູ້ຊົມ. ຜິດກົດລະບຽບຂອງປະເທດໄທນະ ຖ້າວ່າເດັກອາຍຸຕ່ຳກວ່າ 18 ລົງມານະທ່ານຜູ້ຊົມ ຜິດກົດໝາຍຂອງປະເທດໄທ. ແຕ່ປະເທດລາວບໍ່ໄດ້ເດ້ທ່ານຜູ້ຊົມເນາະ ເພິ່ນກະ 12 13 ປີນີ້ກະແຕ່ງງານແລ້ວ ເອົາຜົວແລ້ວ ເຕັ້ນດອງໆແລ້ວທ່ານຜູ້ຊົມເນາະ. ເພາະວ່ານີ້ແຫຼະຄັບ ປານນັ້ນເພິ່ນຍັງຈັດການສຶກສາລາວກັບໄທເນາະ ລາວຢູ່ອັນດັບທີ 7 ໄທຢູ່ອັນດັບທີ 8 ລ້າຫຼັງລາວພຸ້ນນະ ລະດັບການສຶກສາເພິ່ນ. ປາດ ພີ່ນ້ອງ ຂະໜາດ ມ.4 ມ.5 ຍັງອ່ານຊື່ຕົວເອງບໍ່ເປັນເນາະ ບໍ່ສ່ຳຮອດເດັກອະນຸບານຂອງປະເທດໄທຊ້ຳເນາະ. ເດັກອະນຸບານປະເທດໄທເວົ້າພາສາອັງກິດ ເວົ້າພາສາຕ່າງປະເທດຈ່ອຍໆ. ຂັ້ນພື້ນຖານເຂົາສອນໃຫ້ລູກຫຼານເຂົາເນາະ ໃນການຫາເງິນ ໃນການລ້ຽງຊີບ ມີອາຊີບຕິດຕົວ ຮຽນໄປດ້ວຍ ຫາເງິນໄປດ້ວຍ. ແຕ່ວ່າປະເທດລາວເນາະ ສອນໃຫ້ລູກເຕົ້າກິນເຫຼົ້າກິນເບຍ ເຕັ້ນລຳບອກລຳບົງ. ນີ້ແຫຼະຄືເຫດຜົນທີ່ວ່າມັນບໍ່ພົ້ນຈາກຄວາມທຸກຍາກຈັກເທື່ອເນາະ. ນີ້ແຫຼະຄັບ ບ່າວກີຕາບອກເລີຍວ່າ ມັນຕ່າງກັນຫຼາຍ ລະດັບການສຶກສາທີ່ປະເທດລາວກັບປະເທດໄທ ຄວາມຄິດຂອງຄົນໄທກັບຄົນລາວມັນກໍຕ່າງກັນ. ຄົນໄທຢາກຈະມີເງິນມາລົງທຶນໃຫ້ລູກຫຼານ ແຕ່ຄົນລາວບໍ່ມີຫຍັງຊິເອົາມາລົງທຶນ ເພາະວ່າຫຍັງ? ລາຍໄດ້ພໍຊິເຂົ້າມາໃນຄອບຄົວກໍຍັງບໍ່ພໍຈ່າຍຮອດຄ່າໄຟເນາະ ບໍ່ພໍຈ່າຍຮອດຄ່າໄຟໃນບ້ານໃນເຮືອນເນາະ ແມ້ແຕ່ຊິຊື້ເຂົ້າກິນກໍຍັງບໍ່ມີເນາະ. ຖ້າວ່າຢູ່ແຖວຊົນນະບົດນີ້ຍາກເນາະທ່ານຜູ້ຊົມ. ຖ້າປີໃດຝົນແລ້ງນີ້ ໂອ້ຍ ປູກເຂົ້າໃນພູເຂົາ ປູກເຂົ້າໄຮ່ເນາະ ມັນຍາກເດ້ເນາະ. ບ່າວກີຕາເຫັນພາກັນລົງມາຂໍເຂົ້າຂໍນ້ຳເນາະ ເປັນຂະບວນ ໃຫ້ຄົນລະຖ້ວຍ ໃຫ້ຄົນລະຈານເນາະທ່ານຜູ້ຊົມເນາະ. ໄດ້ເຫັນແລ້ວກະມັນເປັນຈັ່ງໃດທ່ານຜູ້ຊົມ? ຖ້າວ່າມະນຸດທຳບອກວ່າມັນພັດທະນາເນາະ. ນີ້ແຫຼະເຫດຜົນວ່າສາວລາວຢາກໄດ້ຜົວຄົນໄທ ຢາກໄດ້ແຟນຄົນໄທ ເພາະວ່າຢາກໜີພົ້ນຈາກຄວາມທຸກຍາກເນາະ. ເພາະວ່າອີກຢ່າງໜຶ່ງກໍເປັນເພາະຄວາມຮັກເນາະ. ຖ້າວ່າມັກໜຸ່ມໄທກໍຄືເອົາໜຸ່ມໄທ ບໍ່ມັກໜຸ່ມລາວກໍຄືບໍ່ມັກໜຸ່ມລາວ. ນີ້ແຫຼະຄັບທ່ານຜູ້ຊົມ. ຖ້າວ່າປະເທດໂຕເອງ ບ້ານເຮືອນໂຕເອງຢູ່ດີກິນດີ ຜູ້ໃດຊິຢາກໜີມາຈາກປະເທດໂຕເອງເນາະຄັບທ່ານຜູ້ຊົມ? ຄິດດູດີໆ ແຮງງານ 500,000 600,000 ຄົນມາທຳງານປະເທດໄທເນາະ. ເພາະວ່າຫຍັງລະ? ພວກເຈົ້າກໍໜ້າຊິຮູ້ຢູ່ແລ້ວວ່າມັນສາເຫດເນາະ ກໍຍ້ອນວ່າມັນບໍ່ມີ ກໍຍ້ອນວ່າມັນຈົນ. ຂະໜາດຮຽນຢູ່ ນັກຮຽນຍັງຫຼຸດລົງທວດໆເນາະ. ແມ້ແຕ່ຄູອາຈານເນາະ ກໍຍັງລາອອກ ຈົນໄດ້ເອົາທະຫານເນາະໄປສອນ ທ່ານຜູ້ຊົມຄິດເບິ່ງ ຈົນໄດ້ອາສາທະຫານໄປສອນນັກຮຽນ. ຄິດເບິ່ງ ຄູອາຈານໜີອອກ ລາອອກໝົດເນາະ. ເພາະວ່າຫຍັງ? ຝຶກຫັດຄູອາຈານ 10 ປີເນາະ ບໍ່ມີເງິນເດືອນກິນ ທ່ານຜູ້ຊົມ. ເຂົ້າກໍຍັງເອົາມາຈາກບ້ານຕົວເອງນະ ເຂົ້າກິນເນຍ. ເປັນຄູຝຶກຫັດ 10 ປີ 20 ປີ ກະບໍ່ໄດ້ບັນຈຸເປັນຄູມີອາຊີບເນາະທ່ານຜູ້ຊົມ. ມັນຈຶ່ງທຳໃຫ້ລາອອກເນາະ. ຢ່າງອ້າຍບ່າວກີຕານີ້ກໍຄືອອກເນາະ. ເພາະວ່າຫຍັງ? ບັນຈຸເປັນຄູຝຶກຫັດ ໄປຢູ່ບົນເຂົາບົນດອຍເນາະ ທຸກຍາກ ຫາກິນຜັກກິນໝີ່ ຢ່າງນີ້ແຫຼະ ມັນບໍ່ມີເງິນເດືອນກິນເດ້ທ່ານຜູ້ຊົມເນາະ. ຊິໄປສອນຫຍັງບໍ່ມີເງິນເດືອນເນາະ. ຜູ້ໃດຊິອົດທົນໄຫວເນາະ? ມີແຕ່ລູກເຈົ້າລູກນາຍໄດ້ເປັນເນາະ. ຜູ້ໃດມີເງິນກະໄດ້ເຂົ້າ ຢ່າງວ່າທະຫານຕຳຫຼວດກະຜູ້ລະ 200,000 300,000. ຜູ້ໃດຢາກເປັນຕຳຫຼວດກະຄື 300,000 400,000 ຂຶ້ນໄປເນາະ ຈ່າຍໃຫ້ເຈົ້າໜ້າທີ່ ຈ່າຍໃຫ້ຄົນວິ່ງຄົນແລ່ນໃຫ້. ຢ່າງທະຫານກະຫົກເຈັດໝື່ນ. ຢ່າງປະເທດໄທ ຄວາມແຕກຕ່າງ ຈັບໃບແດງໃບດຳເນາະ ໄປເກນທະຫານກັນ ສະບາຍ ເງິນເດືອນກໍມີ. ເຂົ້າໄປແລ້ວ ປະເທດລາວ ເຂົ້າທະຫານໄປແລ້ວ ເງິນເດືອນ 3,000 2,000 ແທບຊິບໍ່ພໍກິນ ພໍ່ແມ່ໄດ້ສົ່ງໃຫ້ ແລະ ເອົາເຂົ້າເອົານ້ຳໄປໃຫ້ກິນເນາະ. ອົດທົນ ອົດທົນຊ່ຳໃດ? ບາງຄົນກໍອົດບໍ່ໄດ້ ລາອອກ ໜີອອກ ໂຕນອອກເນາະທ່ານຜູ້ຊົມ. ຄິດເບິ່ງວ່າ ເຫດຜົນນີ້ທີ່ສາວລາວ ຄົນລາວຢາກໄດ້ຜົວເປັນຄົນໄທ ຢາກໄດ້ແຟນເປັນຄົນໄທເນາະ ເພາະວ່າຢູ່ປະເທດໄທສິດເສລີມັນມີເຍອະ ປະຊາທິປະໄຕເນາະ ເຮົາມີສິດ ຢ່າງເຮົາມີແຟນເປັນຄົນໄທເນາະ ເຮົາກໍມາຢູ່ອາໄສໃນປະເທດໄທ ຫາຢູ່ຫາກິນໃນປະເທດໄທ ຢ່າງມີຜົວໄທ ຢ່າງເຂົາມີທີ່ມີດິນມີນາ ປະເທດໄທ ຢ່າງປູກອີ່ຫຍັງຂາຍກໍໄດ້ເນາະທ່ານຜູ້ຊົມເນາະ. ຂັ້ນຕ່ຳບໍ່ເກີນວັນລະ 300 ນະ ຖ້າເຮົາຂະຫຍັນນະ ບ່າວກີຕາບອກເລີຍ ຖ້າເຮົາຂະຫຍັນນີ້ບໍ່ເກີນວັນລະ 300 ເນາະ ໃນປະເທດໄທເນາະ ຫາເງິນງ່າຍເນາະ ຖ້າເຮົາບໍ່ຂີ້ກຽດ. ຖ້າມາແລ້ວກໍມາເປັນຄຸນໜູ ມາໃຫ້ຜົວລ້ຽງຈັ່ງຊີ້ຈັ່ງຊັ້ນນະ ມັນບໍ່ໄດ້ເດ້ເນາະທ່ານຜູ້ຊົມເນາະ. ມາກໍຕ້ອງຂະຫຍັນຫາເງິນເນາະ. ຖ້າວ່າປະເທດໄທກໍມາແລ້ວຂີ້ກຽດກໍບໍ່ມີເງິນໃຊ້ຄືກັນໄດ໋ເນາະ ມັນກໍຈົນຢູ່ນັ້ນຄືກັນນະທ່ານຜູ້ຊົມເນາະ. ບ່າວກີຕາກໍຝາກໃຫ້ມະນຸດທຳໄປຫາເບິ່ງແຖວຊົນນະບົດລາວແດ່ເນາະ ເຮືອນຊິຢູ່ກໍຍັງບໍ່ມີເນາະ. ອີກຢ່າງກໍໃຫ້ມະນຸດທຳໄປຊ່ວຍໄອ້ ໄຟໄໝ້ຢູ່ແຂວງເຊກອງນີ້ 36 ຫຼັງຄາເຮືອນເນາະ ປະຊາຊົນໄດ້ຮັບຄວາມເດືອດຮ້ອນ 1000 ກວ່າຄົນ. ໄອ້ທີ່ວ່າຈີນໄອ້ຈູດໄຟແລ້ວໄລ່ທີ່ປະຊາຊົນນະ ທີ່ສຳປະທານໃຫ້ຈີນ ແລ້ວກະເນາະ ປະຊາຊົນກະເດືອດຮ້ອນໄປນຳລະບັດນີ້ນະ. ນີ້ແຫຼະເນາະ ບາງທີກະເຫັນຄລິບຂອງຄົນລາວອອກມາບອກຜິດກັນກັບຄົນຈີນ ຖຽງກັນຊິລາກຄ້ອນໃສ່ກັນລະນະທ່ານຜູ້ຊົມ. ມັນກະເກີນໄປ ຫຼາຍໆຂໍ້ສົງໄສມັນກະນີ້ແຫຼະຄັບ ຄົນລາວ ຖ້າບອກວ່າຄົນໄທນີ້ ໃຫ້ບັດປະຊາຊົນໄທນີ້ ຍ້າຍມາຢູ່ປະເທດໄທນີ້ ຂ້ອຍວ່າຮ້ອຍທັງຮ້ອຍເນາະ ຄົນລາວນີ້ມາປະເທດໄທໝົດແລ້ວເນາະ. ບ່າວກີຕາບອກແບບນີ້ເລີຍນະ.